ພິທີເປີດບັ້ນຂະບວນແຂ່ງຂັນ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກກະຊວງການເງິນຄັ້ງທີ 4 ແລະ ສະເຫຼີມສະຫຼອງວັນສ້າງຕັ້ງຂະແໜງການເງິນຄົບຮອບ 75 ປີ ໄດ້ໄຂຂຶ້ນໃນວັນທີ 11 ຕຸລາ 2025 ໂດຍການເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ມີຮອງລັດຖະມົນຕີ, ບັນດາອະດີດການນຳກະຊວງ, ຄະນະບໍລິຫານງານພັກກະຊວງ, ຄະນະໜ່ວຍພັກຮາກຖານ, ສະມາຊິກພັກ, ພະນັກງານຫຼັກແຫຼ່ງພາຍໃນກະຊວງການເງິນເຂົ້າຮ່ວມ. ຈຸດປະສົງ ເພື່ອເປັນການເປີດບັ້ນຂະບວນການໃນດ້ານຕ່າງໆ ຕາມເນື້ອໃນຈິດໃຈສ້າງຂະບວນການໃຫ້ຟົດຟື້ນ, ສ້າງຄວາມສາມັກຄີ ແລະ ເປັນເອກະພາບພາຍໃນ, ຍູ້ແຮງວຽກງານສຶກສາອົບຮົມການເມືອງແນວຄິດເຂົ້າສູ່ຄຸນນະພາບໃໝ່, ມີຄວາມສະຫງົບ, ເປັນລະບຽບຮຽບຮ້ອຍ, ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆ ທີ່ເກີດຂຶ້ນທີ່ສ້າງຄວາມຫຍຸ້ງຍາກໃຫ້ການພັດທະນາເສດຖະກິດສັງຄົມ. ພ້ອມນີ້ ເປັນການຊຸກຍູ້ການປະຕິບັດວຽກງານຮອບດ້ານຂອງຂະແໜງການເງິນ, ຍູ້ແຮງຂະບວນການແຂ່ງຂັນ, ຮັກຊາດ ແລະ ພັດທະນາ, ຕິດພັນກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ວາລະແຫ່ງຊາດ ແລະ ປະຕິບັດບັນດາຄຳຂວັນ, ຂໍ້ແຂ່ງຂັນຂອງບັນດາໜ່ວຍພັກກະຊວງການເງິນ ແລະ ບັນດາສາມອົງການຈັດຕັ້ງມະຫາຊົນ ໃຫ້ປາກົດຜົນເປັນຈິງ, ເປັນການຮັດແໜ້ນຄວາມສາມັກຄີພາຍໃນທົ່ວກະຊວງການເງິນໃຫ້ມີຄວາມແໜ້ນແຟ້ນ ແລະ ປະຕິບັດບັນດາຄຳຂວັນຂອງຂະແໜງການເງິນຄື ຍົກສູງບົດບາດການນຳພາຂອງພັກ, ຕັ້ງໜ້າເປັນເຈົ້າຕົນເອງ, ບຸກທະລຸຄຸ້ມຄອງການເງິນພາກລັດເປັນທັນສະໄໝ, ຍູ້ແຮງການພັດທະນາເສດຖະກິດສັງຄົມແຫ່ງຊາດໃຫ້ມີຄວາມເຂັ້ມແຂງ, ສີຂຽວ ແລະ ຍືນຍົງ. ໂອກາດນີ້, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ກ່າວເປີດບັ້ນຂະບວນການແຂ່ງຂັນຢ່າງເປັນທາງການ ແລະ ຈັບມືແຂ່ງຂັນຂອງບັນດາກົມພາຍໃນກະຊວງການເງິນ. ພ້ອມກັນນັ້ນ, ກໍໄດ້ດຳເນີນຂະບວນການແຂ່ງຂັນກິລາເຕະບານຊາຍທົ່ວໄປ, ກິລາເຕະບານຍິງ, ກິລາດຶງເຊືອກ, ກິລາຕີດອກປີກໄກ່, ກິລາແລ່ນໄຖ່, ກິລາເຕະບານຊາຍທີມກິດຕິມະສັກ ແລະ ຕອນທ້າຍຂອງຂະບວນການດັ່ງກ່າວ ໄດ້ມອບລາງວັນໃຫ້ນັກກິລາຢ່າງເປັນຂະບວນການຟົດຟື້ນ.